ຈຳປາສັກແຫ່ງລາວໃຕ້ບໍ່ງໍ້ໄທ ຫັນໄປສັ່ງຊື້ນ້ຳມັນເພີ່ມຈາກຫວຽດນາມ. ງານນີ້ໄທຕ້ອງສູນລາຍຮັບໄປມະຫາສານແນ່ນອນ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານ, ມາພົບມາພໍ້ກັນຄລິບນີ້ ເປັນເລື່ອງຄວາມໝັ້ນຄົງ, ເປັນເລື່ອງຄວາມຢູ່ດີ, ການຊົມໃຊ້, ການອີ່ຫຍັງເກາະ ເພິ່ງພໍໃຈຂອງຜູ້ບໍລິໂພກກໍແລ້ວກັນ. ໃນຊ່ວງຫຼັງໆນີ້ ກຳປູເຈຍກັບໄທມີການທະເລາະກັນເລື່ອງຊາຍດົງຊາຍແດນ, ມີການຍິງສັດໃສ່ກັນຕຸ້ມຕ້າມຕຸ້ມຕ້າມເນາະ, ແລ້ວກະທາງການໄທກ່າວຫາວ່າລາວນຳເຂົ້ານ້ຳມັນເກີນສິ່ງທີ່ລາວຈະຈຳເປັນເອົາໄປນຳໃຊ້ວ່າຊັ້ນເດ, ເພື່ອຫວັງວ່າຈະເອົາໄປຂາຍໃຫ້ກັບກຳປູເຈຍ. ອັນນີ້ຈະເປັນແນວໃດນັ້ນ ແທ້ຫຼືຈິງແນວໃດ ອັນນີ້ຂ້ອຍບໍ່ຟັນທົງ ເພາະຂ້ອຍບໍ່ມີຂໍ້ມູນຂ່າວສານໂຕນີ້. ອາດຈະຈິງ ຫຼື ອາດຈະບໍ່ຈິງ, ຕັ້ງສອງແງ່ສອງມຸມເອົາໄວ້ກໍແລ້ວກັນ. ບາດນີ້ ຈຳກັດໃຫ້ນຳເຂົ້ານ້ຳມັນມື້ໜຶ່ງ 10 ປາຍຄັນຫາ 20 ຄັນເທົ່ານັ້ນ. ໃນເມື່ອມັນບໍ່ມີການ ມັນບໍ່ພຽງພໍຕໍ່ການຕອບສະໜອງໃຫ້ແກ່ຜູ້ຊົມໃຊ້ຢູ່ເຂດສີ່ແຂວງພາກໃຕ້ຂອງພວກເຮົາ, ນັ້ນໝາຍຄວາມວ່າ ລາວເຮົາກໍຕ້ອງໄດ້ປັບປ່ຽນແຜນຍຸດທະສາດ ໂດຍການຫັນໄປເອົານ້ຳມັນຈາກຫວຽດນາມມາທົດແທນ. ງານນີ້ກໍຢາກໃຫ້ທາງຈຳປາສັກເຮົາເອົາຈາກຫວຽດນາມມາທົດແທນເລີຍແຮ່ງດີເນາະ. ແຕ່ວ່າສິ່ງທີ່ເຮົາເອົານຳໄທນີ້ ປັດຈຸບັນນີ້ໄທປ່ອຍມາແຕ່ 20 ຄັນຕໍ່ມື້, ເຮົາກໍຊື້ 20 ຄັນຕໍ່ມື້. ຖ້າຫາກວ່າຈົບສົງຄາມກຳປູເຈຍກັບໄທຍາມໃດ, ເຮົາກໍເອົາຈາກຫວຽດນາມມາເລີຍ, ເອົາຈາກໄທສ່ຳນັ້ນແຫຼະ, 20 ຄັນຕໍ່ມື້ຫັ້ນແຫຼະ. ເພາະປົກກະຕິຍາມນີ້ເປັນຍາມທີ່ປະເທດລາວຂອງພວກເຮົາສຸມໃສ່ແກ່ການພັດທະນາພື້ນລ່າງໂຄງຖານ. ຍາມລະດູຝົນເຮັດບໍ່ໄດ້, ວິດຍາມຝົນມາ ຖະໜົນຫົນທາງຈະເປັນຊ່ວງໄລຍະເວລາທີ່ພວກເຮົາປັບປຸງແກ້ໄຂຖະໜົນຫົນທາງ, ການໃຊ້ນ້ຳມັນອາດຈະຫຼາຍກວ່າປົກກະຕິ. ແຕ່ວ່າເຖິງຢ່າງໃດກໍຕາມ ທາງການໄທເພິ່ນກໍບອກວ່າເພິ່ນມີຂໍ້ມູນຂ່າວສານ, ເພິ່ນມີຫຼັກຖານວ່າເຮົາລັກລອບເອົາໄປຂາຍຢູ່ຂະເໝນ. ອັນນີ້ເຮົາກໍບໍ່ໂທດເພິ່ນໂທດເຂົາເນາະ. ແຂວງຈຳປາສັກວ່າຊັ້ນເດ, ອີງຕາມເພຈນີ້ນະ ເລົ່າສູ່ຟັງ ເລົ່າສູ່ຟັງວ່າຊັ້ນເດ, ແຂວງຈຳປາສັກເປີດເສັ້ນທາງນຳເຂົ້ານ້ຳມັນເຊື້ອໄຟໃໝ່ຢ່າງເປັນທາງການ ໂດຍນຳເຂົ້າຈາກ ສສ ຫວຽດນາມ ວ່າຊັ້ນເດ ທຸກຄົນ. ນີ້ເນາະ ມື້ນີ້ວ່າຊັ້ນເດ, ບໍລິສັດສະຫວັນຈະເລີນ ໄດ້ດຳເນີນການເປີດເສັ້ນທາງນຳເຂົ້ານ້ຳມັນສາຍໃໝ່ ໂດຍນຳນ້ຳມັນເຊື້ອໄຟຈາກປະເທດຫວຽດນາມ ເຂົ້າສູ່ ສປປ ລາວ ຜ່ານແຂວງຈຳປາສັກ ເມືອງປາກເຊ ເພື່ອເປັນການທົດລອງລະບົບຂົນສົ່ງ ແລະ ການກະຈາຍນ້ຳມັນເຊື້ອໄຟໄປຍັງພື້ນທີ່ພາກໃຕ້ຂອງປະເທດລາວ. ການເປີດເສັ້ນທາງໃໝ່ຄັ້ງນີ້ມີຈຸດປະສົງເພື່ອເພີ່ມທາງເລືອກໃນການຈັດຫານ້ຳມັນເຊື້ອໄຟໃຫ້ແກ່ປະຊາຊົນລາວໃນແຂວງຈຳປາສັກ, ສາລະວັນ, ອັດຕະປື ແລະ ເຊກອງ ເພື່ອໃຫ້ສາມາດເຂົ້າເຖິງນ້ຳມັນທີ່ມີຄຸນນະພາບໄດ້ຢ່າງສະດວກວ່ອງໄວ ແລະ ໃນລາຄາທີ່ເໝາະສົມຫຼາຍຂຶ້ນ. ທາງບໍລິສັດສະຫວັນຈະເລີນມີຄວາມມຸ່ງໝັ້ນທີ່ຈະຫຼຸດຜ່ອນພາລະຄ່າຄອງຊີບຂອງປະຊາຊົນໃນພາກໃຕ້, ພ້ອມທັງສົ່ງເສີມຄວາມໝັ້ນຄົງດ້ານພະລັງງານ ແລະ ສະໜັບສະໜູນການພັດທະນາເສດຖະກິດໃນພາກພື້ນໃຫ້ຍືນຍົງ ວ່າຊັ້ນເດ. ການທົດລອງເສັ້ນທາງໃໝ່ນີ້ ຖືວ່າເປັນບາດກ້າວທີ່ສຳຄັນໃນການຍົກລະດັບລະບົບໂລຈິສຕິກ ແລະ ການກະຈາຍນ້ຳມັນເຊື້ອໄຟຂອງປະເທດໃນອະນາຄົດ. ທາງບໍລິສັດດັ່ງກ່າວໄດ້ກ່າວຄຳຂອບໃຈພາກສ່ວນທີ່ໃຫ້ການສະໜັບສະໜູນ ແລະ ຢືນຢັນຄວາມຕັ້ງໃຈທີ່ຈະພັດທະນາໃຫ້ບໍລິການຢ່າງຕໍ່ເນື່ອງ ເພື່ອຜົນປະໂຫຍດສູງສຸດຂອງປະຊາຊົນລາວ ແລະ ປະເທດຊາດ. ຫຼັງຈາກທີ່ເພຈນີ້ໄດ້ເອົາມາຕີຂ່າວລົງວ່າ ໄດ້ເອົານ້ຳມັນເຊື້ອໄຟມາທົດແທນນ້ຳມັນໄທເນາະ, ປົກກະຕິແລ້ວເຮົາເອົາຢູ່ກະມື້ໜຶ່ງເນາະ, ຄັນຖ້າຊ່ວງລະດູຝົນ ຊ່ວງທີ່ບໍ່ມີການກໍ່ສ້າງ ກະຈະຢູ່ລາວໆ 10 ປາຍຄັນຫາ 20 ຄັນເນາະ. ຫຼັງຈາກທີ່ວິດລະດູຝົນໄປແລ້ວ ເຮົາກະຈະໄດ້ເອົາເພີ່ມເນາະ. ທາງກະຊວງເນາະ ກະຊວງໜຶ່ງຢູ່ໄທກໍບອກວ່າເປັນເລື່ອງປົກກະຕິຂອງລາວ, ແຕ່ວ່າທາງການທະຫານ ທາງກອງທັບຂອງປະເທດໄທບອກວ່າຜິດປົກກະຕິ, ອັນນີ້ກໍບໍ່ເຂົ້າໃຈ. ທັງໆທີ່ໄທເປັນປະເທດໜຶ່ງກັນ ປະເທດດຽວ ປະເທດໜຶ່ງກັນແທ້ໆ, ທະຫານເວົ້າແນວໜຶ່ງ, ກົມເສດຖະກິດເວົ້າແນວໜຶ່ງ, ກະຊວງເວົ້າແນວໜຶ່ງ, ສະຫຼຸບລວມແລ້ວ ຂໍ້ມູນບໍ່ຕົງກັນ. ປົກກະຕິໄທເປັນເບີໜຶ່ງຂອງອາຊຽນ, ບໍ່ວ່າເລື່ອງຂໍ້ມູນຂ່າວສານ, ບໍ່ວ່າຈະເປັນເລື່ອງ ແຕ່ເຮົາໄປເບິ່ງຊ່ອງທີວີໄທ ຄັນບໍ່ເຊື່ອ, ທະຫານບອກວ່າຜິດປົກກະຕິ, ທັງກົມການຄ້າເນາະ, ກົມນ້ຳມັນເຊື້ອໄຟກໍບອກວ່າບໍ່ຜິດປົກກະຕິ, ມັນເປັນເລື່ອງປົກກະຕິ, ຍາມນີ້ຕ້ອງໄດ້ໃຊ້ນ້ຳມັນຫຼາຍຢູ່ແລ້ວ. ສະຫຼຸບລວມແລ້ວ ໄປລົມກັນກ່ອນບໍ່? ຢູ່ໃນປະເທດໄທ ລົມກັນໃຫ້ເຂົ້າໃຈກ່ອນຈະມາກ່າວຫາປະເທດອື່ນ. ແຕ່ສະຫຼຸບລວມແລ້ວ ໃຜກໍບອກວ່າຕົນເອງຖືກແຫຼະ, ລາວກໍວ່າລາວບໍ່ໄດ້ສົ່ງ, ລາວຖືກ, ລາວເອົາມານຳໃຊ້ຢູ່ປະເທດ, ໄທກໍບອກວ່າໄທຖືກ. ເຫັນກໍເຫັນຢູ່, ເຂົາຖ່າຍຄລິບຖ່າຍວິດີໂອມາຢູ່ ວ່າໄປຈ່ອຢູ່ທາງດ່ານຂະເໝນກໍວ່າໄປ. ອັນນີ້ຂ້ອຍບໍ່ເຂົ້າຂ້າງຜູ້ໃດນະ, ບໍ່ໄດ້ວ່າໄທຜິດ, ບໍ່ໄດ້ວ່າລາວຜິດນະເນາະ. ແຕ່ວ່າເຖິງຢ່າງໃດກໍຕາມ, ອັນນີ້ເປັນໂອກາດທີ່ດີທີ່ເຮົາຈະຈັດຫາຊ່ອງທາງໃໝ່ ແລະ ເປັນໂອກາດທີ່ດີ ເຮົາຈະໄດ້ໃຊ້ຄຳຂໍ້ອ້າງນີ້ແຫຼະວ່າ ເປັນເພາະພວກເຈົ້າຢຸດສົ່ງນ້ຳມັນ, ພວກຂ້ອຍເລີຍໄປເອົານຳຜູ້ໃໝ່. ຈະໄດ້ໃຊ້ຄຳນີ້ເວົ້າໃຫ້ໄທ. ຖ້າໄທບອກວ່າ ເອົ້າ ສົງຄາມຈົບແລ້ວເດ້ ເຈົ້າຄືບໍ່ຊື້ນຳຂ້ອຍ? ຄັນເອົາຂໍ້ນີ້ມາບີບ, ຂ້ອຍບໍ່ຊື້ ເພາະວ່າຕອນນັ້ນເຈົ້າບໍ່ຂາຍໃຫ້ຂ້ອຍເອງເດ້, ຂ້ອຍກໍເລີຍໄປເອົານຳເຈົ້າໃໝ່. ເຈົ້າໃໝ່ເປັນເພື່ອນຮັກເພື່ອນແພງຂ້ອຍອີກຕື່ມ, ເພາະສະນັ້ນຂ້ອຍຈະບໍ່ເອົານຳເຈົ້າແລ້ວໃດ໋, ຂ້ອຍຊິໄປເອົານຳເຈົ້າໃໝ່ເລີຍ. ຈົບ. ຈາກເດີມໄທໃນຊ່ວງນີ້ນະ ແຕ່ນີ້ຫາປີໃໝ່ ໄທຈະໄດ້ຂາຍມື້ໜຶ່ງປະມານ 50 ຄັນແບບນີ້ນະ ຕະຫຼອດໄປທີ່ຜ່ານມານະ. ອັນນີ້ຍົກຕົວຢ່າງນະ, ຈາກເດີມມື້ໜຶ່ງຈະໄດ້ຂາຍ 50 ຄັນ ມາໄດ້ຂາຍມື້ລະ 10 ມື້ລະ 20 ຄັນ. ລາວໄປເອົາຈາກຫວຽດນາມມາເພີ່ມເຕີມ. ມັນເປັນຈຸດລິເລີ່ມ. ແລ້ວອະນາຄົດນີ້ ຄັນກໍລະນີນ້ຳມັນຫວຽດນາມ ທາງອັນເຮົາສະດວກ, ລົດໄຟລາວຫວຽດສະດວກ, ທາງດ່ວນລາວຫວຽດສະດວກ, ແລ້ວກະແລ້ວໆຫັ້ນນະ, ນຳຈາກຫວຽດນາມ ມັນຈະວ່ອງໄວ ແລ້ວກະສະດວກ, ລາຄາອາດຈະຖືກກວ່າ, ໄວກວ່າ. ເພາະສະນັ້ນນະ ອະນາຄົດນີ້ ເຜີໆເຮົາອາດຈະເອົາຈາກຫວຽດນາມໝົດກໍເປັນໄປໄດ້. ທຸກມື້ນີ້ນະ ທີ່ຜ່ານມາເຮົາເອົາຈາກປະເທດໄທ ຖ້າຂ້ອຍຈຳບໍ່ຜິດນະ ປະມານ 70 ເປີເຊັນ ນຳເຂົ້ານ້ຳມັນຈາກປະເທດໄທ, ເອົາຫວຽດນາມນີ້ປະມານ 10 ກວ່າເປີເຊັນ ແລະ ອີກສ່ວນໜຶ່ງກໍເອົາມາຈາກຈີນ ເຫຼົ່ານີ້ເປັນຕົ້ນ. ຄັນຖ້າປ່ຽນເອົາຈາກໄທ 10 ເປີເຊັນ ມາເປັນຫວຽດນາມ 70 ເປີເຊັນ ເງິນມະຫາສານ ເຮົາຈະໄດ້ເອົາໄປໃຫ້ຫວຽດນາມແລກກັບນ້ຳມັນ. ອາດຈະດີກວ່າບໍ່ ທີ່ຈະເອົາເງິນໄປຊື້ນ້ຳມັນໃຫ້ປະເທດໄທ ແລ້ວໄທໄດ້ກຳໄລ. ອັນນີ້ເປັນແນວຄິດນະ ເພາະວ່າມັນກໍຂຶ້ນກັບປະເທດໄທເດ້. ຄັນວ່າປະເທດໄທບໍ່ບລັອກນ້ຳມັນມາໃຫ້ລາວ, ລາວເຮົາກໍບໍ່ໄປຊື້ຈາກຫວຽດນາມ. ອັນນີ້ມັນບໍ່ແມ່ນລາວເຮົາຫັກຫຼັງເດ້ ເພື່ອຄວາມຢູ່ລອດຂອງຕົນເອງ. ແຕ່ວ່າໄທເຮັດແນວນັ້ນ ໄທກໍຜິດບໍ່? ບໍ່ຜິດ. ໄທກໍເພື່ອຄວາມຢູ່ລອດ ເພາະກຳລັງຜິດກັນກັບກຳປູເຈຍເດ້. ເຂົາກໍຕ້ອງບລັອກເສັ້ນທາງພວກນີ້ໄວ້ແລ້ວ. ຈັກໜ້ອຍໜຶ່ງກໍຄັນນ້ຳມັນຫຼຸດມາຫາລາວ, ລາວກໍມີໄດ້ພໍ່ຄ້າຫົວໃສ ເອົາໄປຂາຍກິນກຳໄລຊັ້ນຕົວະ. ທັງສົງຄາມກໍບໍ່ຈົບຈັກເທື່ອ, ກຳປູເຈຍກໍມີນ້ຳມັນມາເຕີມລົດ, ມັນສູ້ກັບໄທອີກຕື່ມ, ມັນກໍວຽນວ່າຍຕາຍເກີດກັນຢູ່ຫັ້ນ, ມັນກໍບໍ່ຈົບ. ທ່ານຜູ້ຊົມ FC ແຟນຄລັບ, ເອົ້າ ຄລິບນີ້ກໍຝາກຝັງເອົາໄວ້ສ່ຳນີ້ແຫຼະ. ດີໃຈນຳພີ່ນ້ອງສີ່ແຂວງພາກໃຕ້, ບໍ່ຕ້ອງຕົກອົກຕົກໃຈວ່ານ້ຳມັນຈະຂາດແຄນ, ນຳເຂົ້າຈາກຫວຽດນາມທີ່ຮຽບຮ້ອຍແລ້ວ. ຄລິບນີ້ກໍຝາກຝັງເອົາໄວ້ສ່ຳນີ້ແຫຼະ. ຄົນລາວຄົນໄທເຂົ້າມາແລ້ວ ມີຄຳຕຳໜິຕິຊົມ ຄຳຄິດຄຳເຫັນຄືແນວໃດ ກໍສົ່ງຂ່າວມາໄດ້, ແຕ່ໃຫ້ຢູ່ໃນຂອບເຂດໃຫ້ມັນສຸພາບກໍແລ້ວກັນ. ທ່ານຜູ້ຊົມ FC ແຟນຄລັບ, ສຳລັບຄລິບນີ້ ສະບາຍດີ.